ປັນໃດພີ່ນ້ອງ? ເບິ່ງຄລິບກັນເລີຍ. ອາດພໍ່ຕູ້ເນາະ ລາວມາແຕ່ເມກາມາແຕ່ງເອົາເມຍລາວ ຫາກະແຕ່ງໄປ ເສຍເງິນຄ່າດອງໄປເທົ່າໃດນີ້ ພາຟັງຈາກປາກລາວເລີຍ ເຈົ້າເອີຍ. ຂ້ອຍກໍຢາກບອກລາວຢູ່ ດ້ວຍຄວາມເປັນຫ່ວງ ແຕ່ວ່າເນາະ ຜູ້ເຖົ້າ ເພິ່ນວ່າເພິ່ນຂໍມາເດີນຕາມຝັນເພິ່ນ ເຈົ້າເອີຍ. ເອົາມາຟັງນຳກັນ EP 1 ເດີ. ສາມຄົນ ສາມຄົນ ຜູ້ໜຶ່ງແລ້ວໄປແລ້ວ ຜູ້ໜຶ່ງແລ້ວໄປແລ້ວ ຜູ້ນີ້ຊິເອົາ ຜູ້ນີ້ ຜູ້ນີ້ຊິເອົາໃໝ່ອີກເນາະ. ບໍ່ແມ່ນໃໝ່ ຜູ້ທີ່ເຄີຍຂ້ອຍພໍ້ມາແຕ່ທຳອິດ ຂ້ອຍວ່າຊິມາເອົາຜູ້ນີ້. ມາຜິດກັນໜ້ອຍດຽວ ເວົ້າຈັ່ງໃດບຸ ຕ່າງຝ່າຍຕ່າງບໍ່ຂໍຫາກັນ. ຂ້ອຍເລີຍຖາມວ່າ ປະກັນເນາະ ລາວກໍວ່າ ເອີ ວ່າຊັ້ນ ໄປຫາຜູ້ໃໝ່. ໂອ້ ແລ້ວກໍຕາມມາ ແລ້ວມາເຈີຜູ້ເມຍຜູ້ນີ້ນີ້. ພໍ້ກັນແຕ່ມື້ດຽວ ກໍເລີຍເອົາ. ໂອ້ ກັບເມຍຜູ້ໂຕເອົານີ້ໄດ໋. ໂອ້ ບາດນີ້ມາເຮົາຮູ້ຈັກແລ້ວກໍ ມັນມີເລື່ອງເລັກໆນ້ອຍໆໄປຫັ້ນລະ ຄວາມເຂົາ ເຂົາຢາກໄດ້ເຮົາ ເຂົາຮູ້ວ່າເຮົາແນວນີ້ແນວນັ້ນ. ບາດແລ້ວເຂົາກໍບັງເອີນລົມກັນ ຂ້ອຍເຄີຍເຫັນລາວ 2 ປີມາແລ້ວ ສາວນີ້. ໂອ້ ລາວເປັນຜູ້ງາມ. ສາວຂ້ອຍເອົາສົມຫວັງນີ້ນະ. ເພາະວ່າເຈົ້າງາມປານນີ້ບໍ່ມີໃຜເອົາເນາະ. ເປັນຈັ່ງໃດພີ່ນ້ອງ FC ທຸກຄົນ ຊັດເຈນເນາະ. ດຽວເຮົາຈະມາເບິ່ງເພີ່ມເຕີມ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຈະຢູ່ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ປະເດັນຫຼັກເລີຍມື້ນີ້ ພີ່ນ້ອງເອີຍເນາະ ສົດໆຮ້ອນໆເລີຍ ກຳລັງແຊກັນ ກຳລັງແຊກັນເລີຍ ພີ່ນ້ອງເອີຍເນາະ. FC ກໍແຊມາໃຫ້ຕູ້ຄຳເບິ່ງ FC ກໍວ່າ ໂອ້ຍ ຕູ້ຄຳເອີຍ ວ່າຊັ້ນ ແມ່ນຄວາມເຈົ້າເວົ້າອີ່ຫຼີ ວ່າຊັ້ນເນາະ. ອ້າຍເພິ່ນບໍ່ຍອມຖອຍ ຈະສູ້ຕໍ່ເນາະ ຈະສ້າງຄອບຄົວໃຫ້ໄດ້ ພີ່ນ້ອງເອີຍເນາະ ແລະ ແລ້ວກໍຮູ້ສຶກວ່າຈະສ້າງສາກັບນ້ອງມິນຕາ ພີ່ນ້ອງເອີຍເນາະ. ສິ່ງທີ່ເຮົາເວົ້າໄວ້ ສິ່ງທີ່ຕູ້ຄຳຄິດ ແລ້ວກະໄປສືບມາ ແລ້ວກະຮູ້ ຫວັງວ່າຈະເປັນຄວາມຈິງ ກໍແມ່ນຄວາມຈິງອີ່ຫຼີ ພີ່ນ້ອງເອີຍເນາະ. ແລະ ມີຄົນແຊມາໃຫ້ນີ້ ດຽວຕູ້ຄຳຈະພາໄປເບິ່ງໄປຊົມເນາະ ຕາມທີ່ລາວເວົ້າມາຫັ້ນແຫຼະ ພີ່ນ້ອງ. ລາວບໍ່ແມ່ນທຳມະດາເດ້ ພີ່ນ້ອງເອີຍເນາະ ບໍ່ແມ່ນຄົນແລກໃດເນາະ ຄົນທີ່ລາວແຕ່ງງານໄປ ຄົນໃນບ້ານຕູ້ຄຳຫັ້ນນະ. ກ່ອນຊິມາເຈີຄົນໃນບ້ານຕູ້ຄຳ ກ່ອນຊິມາແຕ່ງງານເນ່ຍ ຈົນເປັນດຣາມາເນ່ຍ ລາວວ່າມີອີກຜູ້ໜຶ່ງ ລາວວ່າ ແຕ່ກໍວ່າຢູ່ນຳກັນບໍ່ໄດ້ ກໍມາບອກວ່າເຮົາເລີກກັນຊະເນາະ ປະກັນ ກໍໂອເຄ ລາວວ່າ ໃນເມື່ອບໍ່ມັກຮັກ ຢູ່ກັບມັນບໍ່ໄດ້ ກໍເລີກປະ ລາວວ່າ. ແລ້ວກໍບໍ່ຍອມ ຈົນມາຫາ ມາເຈີມາພໍ້ຄົນບ້ານຕູ້ຄຳອີກນີ້ເນາະ ຄ່າດອງ 500 600 ລ້ານນີ້ນະ ຈົນເປັນກະແສດຣາມາວ່າຄ່າດອງແພງ ຈົນເກີດຕັ້ງຄຳຖາມ FC ຫຼາຍໆຄົນກໍວ່າ ໂອ້ ຕົ້ມຕຸມຫຼອກລວງບໍ່ເນາະ ຄົນບ້ານໂຄກ ສາວບ້ານໂຄກ ຈົນເກີດດຣາມາຂຶ້ນມາ ພີ່ນ້ອງເອີຍເນາະ. ແລ້ວກໍຈົບລົງດ້ວຍດີເນາະ ໄປກັນບໍ່ລອດອີກ ອັນນັ້ນກໍໄດ້ຮັກຕ່າງໄວ ພີ່ນ້ອງເອີຍ. ແລະ ຄົນທີສາມເດ້ນີ້ ພີ່ນ້ອງເອີຍເນາະ ຄົນທີສາມກໍຄືນ້ອງມິນຕານີ້ ທີ່ລາວວ່າຈະເອົາເປັນຄອບເປັນຄົວນີ້ ພີ່ນ້ອງເອີຍເນາະ. ແລ້ວກໍລາວວ່ານ້ອງມິນຕານີ້ເຈີມາກ່ອນໝູ່ ຄົນທີ່ຕັ້ງໃຈວ່າຊິມາເອົານີ້ແຫຼະ ລາວວ່າເນາະ. ແຕ່ວ່າມາເຈີນີ້ກ່ອນ ເພິ່ນວ່າ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ລາວວ່ານ້ອງມິນຕານີ້ ລາວກໍວ່າຊື້ທອງ ຊື້ລົດ ຊື້ຫຍັງໃຫ້ຢູ່ໃດ໋ ລາວວ່າ. ແນວວ່າຕັ້ງໃຈຊິມາເອົາຜູ້ນີ້ ລາວວ່າ ຕັ້ງໃຈມາເອົາສາວມິນຕານີ້ ແຕ່ວ່າໄປເຈີຜູ້ນີ້ກ່ອນ ລາວວ່າ. ໄປເຈີຜູ້ນີ້ນະ ມາເວົ້າຢອກມາເວົ້າກັນ ຂ້ອຍກໍມາສະແຫວງຫາ ຂ້ອຍກໍເລາະສະແຫວງຫາໂຕນີ້ຢູ່ແລ້ວ ລາວວ່າ. ໂອ້ຍ ເຈົ້າກໍຜູ້ງາມເນາະ ລາວວ່າ ຕາມທີ່ລາວວ່າຫັ້ນນະ ພີ່ນ້ອງເອີຍ ເນາະ ກໍເລີຍເກີດເຫດການດັ່ງກ່າວຂຶ້ນເນາະ. ເກີດເຫດການແນວໃດພີ່ນ້ອງ? ເຫດການໃນ ແປັບໜຶ່ງເດີພີ່ນ້ອງເດີ. ຕໍ່ພີ່ນ້ອງເອີຍເນາະ ສາຍເຂົ້າພີ່ນ້ອງເອີຍ ພັດສະດຸໂທມາເນາະ ຄຳສັ່ງໄຟ ຫຼອດໄຟພີ່ນ້ອງ ສັ່ງຫຼອດໄຟມາຫ້ອງນ້ຳເນາະ. ປິດປະຕູບໍ່ງຽບເລີຍ. ຍຸງ ອັນນັ້ນນະ ຍຸງຊິເຂົ້າເນາະ ພີ່ນ້ອງເອີຍເນາະ. ກະຕໍ່ກັນເລີຍ ພີ່ນ້ອງເອີຍເນາະ. ຄືຕາມທີ່ອ້າຍລາວໃຫ້ສຳພາດນີ້ ລາວວ່າ ກ່ອນຊິມາເຈີຄົນບ້ານຕູ້ຄຳເນີ້ຍເນາະ ເຈີນ້ອງມິນຕາແລ້ວເດ້ ເພິ່ນວ່າເນາະ. ຕອນແລກວ່າຊິເອົາຜູ້ນັ້ນແຫຼະ ຕັ້ງໃຈເອົາຜູ້ນັ້ນ ຈົນວ່າຊື້ລົດ ຊື້ຫັ້ນຊື້ນີ້ ສິ່ງຂອງຕ່າງໆທີ່ຊື້ໃຫ້ນ້ອງເພິ່ນ ທີ່ຈະວ່າສ້າງຄອບຄົວນຳຫັ້ນແຫຼະ ຊື້ເຂົ້າເຮືອນເຂົ້າຊານ ເພິ່ນຈະສ້າງຄອບຄົວເນາະ. ແຕ່ວ່າເພິ່ນອາດຊິເຈີຖືກໃຈຜູ້ນີ້ກ່ອນບໍ ຫຼືວ່າແນວໃດເນາະ ກໍເລີຍເກີດການຜິດພາດກັນຂຶ້ນມາຈັ່ງຊີ້ແຫຼະ ພີ່ນ້ອງເອີຍ. ສາມຄົນເນາະ ສາມຄົນໃດໆ ລາວເວົ້າຕັ້ງແຕ່ລາວມານີ້ ພີ່ນ້ອງເອີຍເນາະ. ເອົ້າ ກໍມີແຕ່ວ່າໃຫ້ອ້າຍເພິ່ນໂຊກດີເນາະ ໂຊກດີ ຢ່າໃຫ້ເປັນຄືທີ່ຜ່ານມາເນາະ. ຂໍໃຫ້ຄັ້ງນີ້ເຈີຮັກແທ້ເນາະ. FC ທຸກຄົນຫຼາຍຄົນກະຄືຈະຮູ້ເນາະ ນ້ອງມິນຕາ ຕູ້ຄຳກັບທີມງານເນີ້ຍເຄີຍໄປຖ່າຍເນາະ ເຄີຍໄປມອບລົດຈັກໃຫ້ເພິ່ນຢູ່. ຫຼາຍຄົນກະຄືຈະເຫັນເນາະ. ຖ້າທຸກຄົນຍັງບໍ່ຮູ້ຈັກ ຫຼືວ່າຍັງບໍ່ເຫັນເນີ້ຍ ຄອມເມັນເຂົ້າມາເນາະພີ່ນ້ອງ. ດຽວຕູ້ຄຳຈະຂໍນ້ອງເພິ່ນ ຫຼືວ່າຖາມນ້ອງເພິ່ນຂຶ້ນຮູບໃຫ້ເບິ່ງເນາະ. ຕອນນີ້ຕູ້ຄຳຍັງເອົາລົງບໍ່ໄດ້ເນາະ ຕູ້ຄຳຈະຖາມນ້ອງເພິ່ນກ່ອນ ຂໍນ້ອງເພິ່ນກ່ອນເນາະ. ຖ້າວ່າ FC ຢາກຮູ້ ຫຼືວ່າ FC ຢາກເບິ່ງໜ້າ ຢາກເຫັນໜ້ານ້ອງເພິ່ນກະຄອມເມັນເຂົ້າມາເນາະ. ແຕ່ຖ້າວ່າ FC ວ່າ ໂອ້ຍ ເຄີຍເຫັນແລ້ວຕູ້ຄຳ ຮູ້ຈັກນ້ອງເພິ່ນແລ້ວ ກໍບໍ່ເປັນຫຍັງເນາະ ຕູ້ຄຳກໍຈະບໍ່ເອົາມາໃຫ້ເບິ່ງ. ແຕ່ວ່າຄວາມງາມ ຄວາມໜ້າຮັກນີ້ ຊິອອກຄົນລະແບບເນາະ ຈະໄປຄົນລະແບບ. ຜູ້ນັ້ນຈະນິ່ງໆ ແບບນິ່ງໆ ຊື່ໆ ນະ ຜູ້ນັ້ນນະ ຖາມກໍຍິ້ມຊື່ໆ. ອາດຈະ ຫົວນີ້ອາດຈະບໍ່ໄວປານໃດເນາະ ຫຼືວ່າອາດຈະບໍ່ມີຫຼ່ຽມປານໃດຫັ້ນນະ ພີ່ນ້ອງເອີຍ. ເປັນເດັກທີ່ວ່າຊື່ໆ ບໍ່ມີຫຼ່ຽມ ແຕ່ເຮົາກະບໍ່ຟ້າວຕັດສິນເນາະວ່າມີຫຼ່ຽມບໍ່ມີ, ພຽງແຕ່ວ່າຄົນເຮົາມັນຕ້ອງເບິ່ງນານໆເນາະ. ແຕ່ວ່າໃນສ່ວນຕົວຂອງຕູ້ຄຳເນີ້ຍ ໃນມຸມມອງຕູ້ຄຳເນີ້ຍ ຕາມທີ່ຕູ້ຄຳເບິ່ງນ້ອງເພິ່ນເນາະ ຫຼືວ່າສັງເກດນີ້ ອາດຊິບໍ່ມີຫຼ່ຽມດອກພີ່ນ້ອງ. ມີກະອາດຈະບໍ່ຫຼາຍເນາະ ຫຼ່ຽມໃຜຫຼ່ຽມມັນ. ຖາມວ່ານ້ອງເພິ່ນນີ້ຊິມີຫຼ່ຽມບໍ່ມີຫຼ່ຽມນີ້ ອັນນີ້ມັນກະບໍ່ຮູ້ເນາະ ແຕ່ຕ້ອງເບິ່ງກັນຍາວໆເນາະ. ຕອນທີ່ຕູ້ຄຳເຂົ້າໄປນັ້ນ ມັນກໍ 2 ປີ 3 ປີແລ້ວເດ້ພີ່ນ້ອງ. ຕອນນັ້ນອາຍຸນ້ອງເພິ່ນປະມານ 16 17 ປີນີ້ແຫຼະ ຜ່ານມາແລ້ວ 2 ປີເນາະ 2 ປີກະ 19 ນະ ສຳມານັ້ນປີນີ້ກະ 19 ປີເນາະ ຜ່ານມາກະ ນ້ອງເພິ່ນອາດຈະ 19 ປີນັ້ນລະ 19 ປີ 18 19 ປີ ແມ່ນຄວາມອ້າຍເພິ່ນວ່າຫັ້ນແຫຼະເນາະ. ເພາະວ່າຕອນທີ່ຕູ້ຄຳເຂົ້າໄປຫັ້ນກະ ນ້ອງມັນກະ 16 17 ແລ້ວໃດ໋ພີ່ນ້ອງເນາະ. ແຕ່ວ່າຕອນນັ້ນກະຍັງມີຜູ້ໃຫຍ່ໃດ໋ ຫຼືວ່າມີຜູ້ບ່າວທາງຕ່າງປະເທດເນາະ ທີ່ວ່າເອັນດູນ້ອງເພິ່ນ ກໍເລີຍຊື້ລົດໃຫ້ເພື່ອສົ່ງເສີມນ້ອງເພິ່ນຮຽນຕໍ່ເນາະ. ເພາະວ່າຊ່ວງທີ່ຕູ້ຄຳເຂົ້າໄປນະ ນ້ອງເພິ່ນກະບໍ່ມີລົດໄປໂຮງຮຽນເນາະ ໂຮງຮຽນກໍຢູ່ພຸ້ນພີ່ນ້ອງ ບ້ານອື່ນເນາະ. ຄອບຄົວນ້ອງເພິ່ນກະບໍ່ຖືກັບວ່າຈົນແຮງ ກະບໍ່ຖືກັບວ່າລວຍເນາະ ກະຊິວ່າປານກາງ ກະຍັງບໍ່ປານກາງປານໃດພີ່ນ້ອງເອີຍເນາະ ເກືອບປານກາງນະ ເກືອບປານກາງ ໃນຕອນນັ້ນ ໃນຕອນທີ່ຕູ້ຄຳເຂົ້າໄປເນາະ ກະເລີຍເຫັນຢູທູບເນາະ ຢູທູບເບີຫຼາຍໆຄົນ ຫຼືວ່າຢູທູບຊ່ອງເປີດໃຈເນາະ ນ້ອງເພິ່ນກະເຫັນເຂົາຖ່າຍເນາະ ກໍເລີຍຢາກເປີດໃຈ ເປີດໃຈຄຸຍ ເປີດໃຈລົມ ເພື່ອຊິມີຜູ້ເຂົ້າມາອຸປະຖຳ ຫຼືວ່າຜູ້ຊັບພອດ ສົ່ງເສີມ ສົ່ງໃຫ້ຮຽນຕໍ່ແດ່ ຫຍັງປະມານນີ້ຫັ້ນນະເນາະ. ແລ້ວກໍມີຜູ້ໃຫຍ່ຜູ້ໜຶ່ງ ພີ່ນ້ອງເອີຍເນາະ ເພິ່ນກໍໄດ້ອຸປະຖຳຄ້ຳຊູ ໃຫ້ທາງທີມງານປັນສຸກນີ້ເປັນສະພານບຸນໃຫ້ ມອບລົດຈັກ ຄັນໜຶ່ງເນາະ. ອັນນີ້ຕູ້ຄຳເວົ້າອະດີດ ຫຼືວ່າເວົ້າເລື່ອງລາວທີ່ຕູ້ຄຳເຂົ້າໄປຫານ້ອງມິນຕາຫັ້ນເນາະ ພີ່ນ້ອງເນາະ. ແຕ່ວ່າທາງອ້າຍເພິ່ນຫັ້ນກໍບໍ່ໄດ້ເຈີ ບໍ່ໄດ້ເຫັນໜ້າ ບໍ່ໄດ້ຂ້າມມາດອກ ຜູ້ທີ່ນັ້ນ ຕອນນັ້ນຫັ້ນ ແຕ່ວ່າເພິ່ນເອັນດູແຫຼະ ຢາກໃຫ້ນ້ອງເພິ່ນມີອະນາຄົດ ກໍເລີຍຊື້ລົດໃຫ້ໄປຮຽນຫັ້ນນະ ພີ່ນ້ອງເອີຍເນາະ. ຈົນມາເຖິງປັດຈຸບັນນີ້ ອາຍຸເພິ່ນກະ 18 19 ປີແລ້ວເນາະ. ຈົນມາເຈີອ້າຍເພິ່ນຜູ້ນີ້ເນາະ ຫຼືວ່າພໍ່ຕູ້ນີ້ ແຕ່ວ່າເຈີກັນກ່ອນໜ້າຊິມາເຈີຄົນບ້ານຕູ້ຄຳນີ້ ຈັກເດືອນຈັກປີຕູ້ຄຳບໍ່ຮູ້ເນາະ. ແຕ່ວ່າຕາມທີ່ລາວຊິເວົ້າເນຍ ຕາມລາວເວົ້າເນຍ ລາວກໍເຈີກ່ອນໜ້າອີກເນາະ ຈົນໄດ້ເອົາຢູ່ນຳກັນອີກ ອັນນັ້ນກໍຈົນວ່າຊວນກັນປະຮ້າງຢ່າກັນ ໄປກັນບໍ່ໄດ້ເນາະ. ກໍຈົນມາເຈີຄົນບ້ານຕູ້ຄຳເນຍ ຈົນມີກະແສດຣາມາວ່າເກີດຂຶ້ນນີ້ນະ ພີ່ນ້ອງເອີຍເນາະ. ມາເຈີຜູ້ນີ້ກະບໍ່ລອດອີກ ພີ່ນ້ອງເອີຍເນາະ. ບໍ່ຮອດ 20 ມື້. ເອົ້າ ບາດນີ້ຄົນນີ້ນີ້ຄືນ້ອງມິນຕາ ບາດນີ້ຄົນທີ່ຕັ້ງມົກຕັ້ງໃຈທີ່ຊິມາເອົາໄດ໋ນີ້ ນ້ອງມິນຕານີ້. ຕັ້ງມົກຕັ້ງໃຈທີ່ຊິມາເອົາ ແຕ່ກະບໍ່ໄດ້ເອົາ ບໍ່ຮອດເນາະ. ແຕ່ລາວວ່າກໍເຄີຍຊື້ຫັ້ນຊື້ນີ້ໃຫ້ຢູ່ ເພາະວ່າຊິເອົາຜູ້ນັ້ນເດ້ ລາວວ່າເນາະ. ຄວາມຕັ້ງໃຈລາວຫັ້ນນະ ແຕ່ວ່າຕັ້ງໃຈຂອງລາວນີ້ ຕາມທີ່ຕູ້ຄຳເບິ່ງນີ້ ມັນບໍ່ແມ່ນຕັ້ງໃຈແບບອັນນັ້ນເດ້ນີ້ເນາະ ພີ່ນ້ອງ ຕັ້ງໃຈມາຫຼິ້ນເດ້ແບບນີ້ເນາະ ພີ່ນ້ອງເນາະ. ເອົ້າ ຫຼິ້ນຈັ່ງໃດ ຄືຊິແຫຼະ ສາມຄົນນີ້ລາວວ່າ ພີ່ນ້ອງເນາະ ສາມຄົນນີ້ ຍັງບໍ່ນັ້ນຢູ່ ເບິດເງິນໄປເທົ່າໃດເດ້ ເພື່ອຈັດງານແຕ່ງ ເພື່ອເຮັດໃຫ້ມັນຖືກຮີດຖືກຄອງເນາະ. ເອົ້າ ບາດນີ້ເປັນຄົນບ້ານພີນ ບາດນີ້ ພີ່ນ້ອງເອີຍເນາະ. ພີນເໜືອບໍ່? ພີນເໜືອ ພີນໃຕ້ ມັນຊິມີພີນເໜືອ ພີນໃຕ້ເດ້ ພີ່ນ້ອງ. ຕູ້ຄຳກະຈື່ບໍ່ລືມເນາະ ບ້ານພີນ ພີ່ນ້ອງເອີຍເນາະ. ແລ້ວກະເປັນບ້ານດຽວກັນທີ່ສາວໆຫຼາຍຄົນເປີດໃຈເນາະ ຫຼາຍໆຄົນຢູ່ໃດ໋. ຖ້າບ້ານພີນນີ້ກໍມີແຕ່ຜູ້ປ່ອຍລອຍຢູ່ກໍມີໄດ໋ ພີ່ນ້ອງເອີຍ ປ່ອຍລອຍແກ້ມເຈົ້າ ປ່ອຍລອຍຫຼາຍຢູ່ໃດ໋ ທີ່ຕູ້ຄຳເຂົ້າໄປເຫັນຫັ້ນນະ ພີ່ນ້ອງເອີຍເນາະ ຕາມທີ່ຢູທູບເບີເປີດໃຈຫຼາຍຄົນເຂົ້າໄປຖ່າຍ ໄປສຳພາດຫັ້ນນະ. ແຕ່ວ່ານ້ອງມິນຕານີ້ ຕູ້ຄຳຮູ້ຈັກເນາະ ໄດ້ເຄີຍເຂົ້າໄປຢູ່ ພີ່ນ້ອງເອີຍເນາະ. ນ້ອງເພິ່ນນີ້ກະບໍ່ວອງປານໃດ ບໍ່ວອງປານໃດເນາະ. ແຕ່ວ່າອ້າຍເພິ່ນນີ້ ຈະໂອເຄບໍ່ບາດນີ້ເນາະ ຊິຈັດງານແຕ່ງຂຶ້ນແບບໃດ? ກໍຖືວ່າຟັນທົງແລ້ວແຫຼະພີ່ນ້ອງ ເພາະວ່າອ້າຍເພິ່ນກໍໄດ້ເອີ່ຍປາກອອກມາປານນັ້ນແລ້ວເນາະ ກໍຖືວ່າຟັນທົງເດ້ພີ່ນ້ອງ. ຖືວ່າຢາກ 100 ພຸ້ນແຫຼະໄປ ຢາກ 90 ໄປ 90 ເປີເຊັນນັ້ນແຫຼະພີ່ນ້ອງເນາະ 90 ເປີເຊັນນັ້ນແຫຼະ. ເພາະວ່າຕາມທີ່ຂໍ້ມູນທີ່ຕູ້ຄຳໄດ້ມາ ຫຼືວ່າຕູ້ຄຳເຫັນນັ້ນກະ ອ້າຍເພິ່ນກໍໄປຫັ້ນມາຫັ້ນດຸຢູ່ ແຕ່ພຽງແຕ່ວ່າຍັງບໍ່ໄດ້ນອນຢູ່ເຮືອນນ້ອງມິນຕາເນາະ ເພິ່ນກໍຍັງມາບ້ານພັກຢູ່. ແຕ່ວ່າມື້ນີ້ພີ່ນ້ອງເອີຍ ມື້ນີ້ກໍມີອັນເອື້ອຍຜູ້ໜຶ່ງເນາະ ລາວໄປພໍ້ບໍ່ ດ້ວຍບັງເອີນບໍ່ ຫຼືວ່າແນວໃດເນາະ ລາວກໍວ່າຢາກຫວັງດີຫັ້ນແຫຼະ ຢາກເຕືອນດ້ວຍຄວາມອີ່ຕົນຫັ້ນແຫຼະ ລາວວ່າເນາະ ຢາກສຳພາດເບິ່ງເລື່ອງລາວມັນເປັນແນວໃດ ລາວວ່າເນາະ. ກໍເລີຍເກີດຄລິບນີ້ຂຶ້ນມາພີ່ນ້ອງເອີຍເນາະ ເກີດຄລິບນີ້ຂຶ້ນມາ ດຽວຕູ້ຄຳຈະຂຶ້ນໃຫ້ເບິ່ງເດີ ວ່າເກີດຄລິບອີ່ຫຍັງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ດຽວຕູ້ຄຳຈະເອົາຂຶ້ນຕົ້ນຄລິບດີກວ່າ ອັນນີ້ມັນຢາກປາຍຄລິບເລີຍເນາະ ຢ້ານວ່າມັນຍາວໂພດ ດຽວ FC ຊິວ່າໃຫ້. ດຽວຕູ້ຄຳຈະຂຶ້ນຕົ້ນຄລິບເດີພີ່ນ້ອງເດີ ຂຶ້ນໃຫ້ເບິ່ງຄລິບທີ່ວ່າອັນເອື້ອຍເພິ່ນໄດ້ສຳພາດຫັ້ນເນາະ ແລ້ວລາວກໍໃຫ້ສຳພາດແບບວ່າໂອເຄໄດ໋ ໃຫ້ສຳພາດຕາມຄວາມຈິງເລີຍລາວວ່າເນາະ ລາວກໍເວົ້າເຖິງເລັກໆນ້ອຍໆຫັ້ນແຫຼະພີ່ນ້ອງເອີຍ. ເອົາ FC ຄິດເຫັນຈັ່ງໃດເນາະ ຄອມເມັນກັນເຂົ້າມາ. FC ຢາກເຫັນນ້ອງມິນຕາ FC ຍັງບໍ່ຮູ້ຈັກນ້ອງມິນຕາ ຄອມເມັນກັນເຂົ້າມາ ຢາກເຫັນ ດຽວຕູ້ຄຳຈະໄປຂໍຮູບເພິ່ນມາຂຶ້ນໃຫ້ FC ໄດ້ເບິ່ງໄດ້ຊົມກັນເນາະ. ຖ້າວ່າ FC ວ່າຮູ້ແລ້ວ ຕູ້ຄຳຮູ້ແລ້ວກໍບໍ່ເປັນຫຍັງເນາະ ເຮົາກໍຈະຕິດຕາມເລື້ອຍໆ ພີ່ນ້ອງເອີຍ. ເອົາ ແລະ ອ້າຍເພິ່ນນີ້ກໍເປັນຄົນໃນສັງຄົມໂລກໂຊຊຽວໄດ໋ພີ່ນ້ອງ ຕອນນີ້ຄົນແຊກັນຫຼາຍ ຄົນແຊກັນຫຼາຍເນາະ ບາງຄົນກະ ໂອ້ຍ ພໍ່ຕູ້ເອີຍ ຕາຍບໍ່ຫຼາບ ຕາຍບໍ່ຈື່ແທ້ເນາະ. ບາງຄົນກໍວ່າ ເອົາ ເອົາ ເອົາໃຫ້ເຕັມທີ່ພໍ່ໃຫຍ່ ຂ້ອຍເຊຍເຈົ້າ ໃຈເຈົ້າມັນໄດ້. ບາງຄົນແຊຫັ້ນນະ ບາງຄົນແຊກໍວ່າ ໂອ້ຍ ເງິນຍັງບໍ່ເບິດບໍ່ນໍ. ບາງຄົນກໍວ່າ ໂອ້ຍ ຊິຖືກເຂົາຕົວະອີກແລ້ວເນາະ ອີ່ຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ຫຼາຍໆຄົນແຊຫັ້ນນະ ແຕ່ອ້າຍເພິ່ນກໍຄືວ່າໃນຄລິບຫັ້ນແຫຼະ ສູ້ ຈັ່ງໃດກໍສູ້ລາວວ່າ ບໍ່ໄດ້ອີ່ຫຍັງ ລາວວ່າສູ້ ຈັ່ງໃດກໍສູ້ຄືເກົ່າ ລາວວ່າຫັ້ນນະ ພີ່ນ້ອງເອີຍ ເອົາໃຫ້ໄດ້ລາວວ່າເນາະ. ເອົາ ກະປະມານນີ້ເນາະ ຕູ້ຄຳກະຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ ຂອບຄຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ ຕູ້ຄຳກະຝາກໄວ້ກັບພໍ່ແມ່ພີ່ນ້ອງຫັ້ນແຫຼະເນາະ. ຖ້າວ່າຕູ້ຄຳເວົ້າຜິດພາດປະການໃດເນາະ ກະກາບຂໍໂທດຂໍອະໄພນຳຫຼາຍໆ. ອັນໃດທີ່ບໍ່ເໝາະສົມ ກະຕັກເຕືອນບອກຕູ້ຄຳໄດ້ເນາະ. ຕູ້ຄຳກະພ້ອມເກັບໄປພິຈາລະນາ ແລະ ປັບປຸງຕົວໃໝ່ເນາະ. ແຕ່ຖ້າວ່າຕູ້ຄຳບໍ່ຜິດ ຕູ້ຄຳບໍ່ແມ່ນຢ່າງທີ່ເວົ້າ ຕູ້ຄຳກະບໍ່ຍອມເດ້ພີ່ນ້ອງເນາະ. ຕູ້ຄຳກະຂໍຕອບໂຕ້ ແລະ ອະທິບາຍ ຫຼືວ່າຖຽງຫັ້ນແຫຼະພີ່ນ້ອງເນາະ. ເຮົາບໍ່ຜິດຫັ້ນນະ ແຕ່ຖ້າວ່າເຮົາຜິດ ເຮົາກໍຍອມຮັບຜິດ ຄວາມຈິງກໍຄືຄວາມຈິງເນາະ. ກໍຝາກໄວ້ໃຫ້ຄິດເນາະ ຄວາມຈິງກໍຄືຄວາມຈິງ ບໍ່ໄດ້ກ່າວຫາໃຜເນາະ. ເອົາ ກະປະມານນີ້ ກໍຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.